1300 ເນາະ. ອໍ ເຮົາໄປປົວແຕ່ລະໂຮງໝໍມາເປັນຈັ່ງໃດ ທີ່ວ່າ ໄປປົວແຕ່ລະໂຮງໝໍ ກໍຄືວ່າໄປເອົາຢາຢູ່ອັນນ່າ ຢູ່ໄທເນາະ ຢູ່ອັນນ່າ ນ້ອງໄທມາກິນລະ ເຈົ້າ ເພື່ອເຈັບກະເພາະ ແລ້ວກໍໜ້າບວມຈັ່ງຊີ້ແຫຼະ ທີ່ວ່າເຮົາກິນຢາທີ່ ແລ້ວເຮັດໃຫ້ໜ້າບວມ ບໍ່ຮູ້ຈັກເປັນຫຍັງແທ້ຫຍັງບໍ່ຮູ້ເນາະ ກໍເລີຍວ່າ ຖ້າກະໄຄ ໜ້າກະບວມ ແລ້ວເຈັບກະເພາະ ກໍກິນບໍ່ໄດ້ຕໍ່ເນາະ ຢາຫັ້ນນະ. ແລ້ວກໍມາກິນເຊລນິຕິນເຮົານີ້ແຫຼະ. ໃຊ້ເວລາ 1 ເດືອນເນາະ ກໍຄືວ່າຫັນໃຈໂລ່ງ ແລ້ວກໍບໍ່ເມື່ອຍເນາະ ເຮັດໃຫ້ເຮົາວ່າມີແຮງຂຶ້ນຫຼາຍ ກໍຄິດວ່າ ເບິດຈັກຊຸດ? ຕອນນີ້ຫັ້ນເບິດຢູ່ ເຂົ້າຊຸດທີຫ້າແລ້ວ ຕອນນັ້ນເບິດສີ່ຊຸດ ຕອນນີ້ຊຸດ ຕົບມືກ່ອນ ຊຸດທີຫ້າ. ຫຼັງຈາກກິນປະມານເບິດຫ້າຊຸດ ເຮັດໃຫ້ເຮົາໄດ້ກັບໄປໂຮງໝໍຄືນອີກບໍ່ ຫຼືວ່າບໍ່ທັນໄດ້ກັບໄປໂຮງໝໍຈັກເທື່ອ? ແລ້ວພະຍາດທີ່ວ່າເຮົາວ່າ ທ່ານໝໍບອກວ່າເຮົາເປັນມະເຮັງນີ້ ເຮົາໃຊ້ຊີວິດເໝືອນກັບຄົນປົກກະຕິບໍ່ ຫຼືວ່າຄູ່ມື້ນີ້? ຄືວ່າກິນມາໄດ້ສີ່ຊຸດເນາະ ກໍເລີຍວ່າຢາກກວດຄືນເນາະ ຕອນເດືອນແລ້ວເນາະ ກໍໄປກວດຄືນ ທ່ານໝໍວ່າ ມະເຮັງເອື້ອຍບໍ່ມີແລ້ວເດີ ວ່າຊັ້ນ ຫາຍໝົດແລ້ວ ໃນປອດກໍບໍ່ມີ.